ຕອນນີ້ຂ້ອຍກໍໄດ້ມາຢືນຢູ່ທີ່ບ້ານນາບໍ່ເນາະ ເຊິ່ງເປັນບ້ານທີ່ເຂົາເຈົ້າຈັດງານບຸນບັ້ງໄຟເປັນທີ່ຮຽບຮ້ອຍເນາະ. ໂອ້ ເຫັນບໍ່ ຫົກຄົນເນາະ ເຂົາຈູດລົງໄປແລ້ວ. ບຸນເລື່ອງຈະຍ່າງເຂົ້າໄປໃກ້ໆເນາະ ຈຸດທີ່ເຂົາເຈົ້າຈູດບັ້ງໄຟກັນທຸກຄົນ. ຕອນນີ້ກໍເປັນເວລາ 2 ໂມງ 3 ໂມງຍັງທຸກຄົນ ເຊິ່ງວ່າບັ້ງໄຟເຂົາເຈົ້າຈູດຂຶ້ນກໍຈະມີຫຼາຍບັ້ງພໍສົມຄວນ ເຂົາເຈົ້າຈູດຂຶ້ນໄປ. ເຂົາເຈົ້າຈະຈັດງານບັ້ງໄຟຢູ່ເຂດນັ້ນ ເຮົາຈະຜ່ານຕອນນີ້ນີ້ໄປ ເຊິ່ງວ່າແຕ່ລະຄົນເນາະ ຈະຜ່ານເຂົ້າໄປເບິ່ງ ຕ້ອງແມ່ນເຂົາເຈົ້າຈະຕິດ ແມ່ນຫຍັງ ຕິດດອກໄມ້ ຕິດຫຍັງໃຫ້ເນາະ. ພໍໄດ້ ອີງຕາມເນາະ. ດ້ານໜ້ານີ້ເນາະ ຈະເປັນບ່ອນເຂົາເຈົ້າຈູດບັ້ງໄຟກັນ. ເຮົາໄປເບິ່ງຈໍໆທຸກຄົນ. ໂອ້ ຄົນກະຖືວ່າບໍ່ໄດ້ໜ້ອຍເດ້ເນາະ ຄົນກະຫຼາຍພໍສົມຄວນ. ຕອນນີ້ກໍຈະເປັນບັ້ງໄຟເຂົາເຈົ້າທຸກຄົນເນາະ ບັ້ງໄຟເຂົາເຈົ້າກຽມຈະຈູດຂຶ້ນໄປ. ດ້ານໜ້າຂອງບຸນລ້ຽງທຸກຄົນເນາະ ເຂົາເຈົ້າກຳລັງຈະກຽມເອົາບັ້ງໄຟເນາະຂຶ້ນໄປຈູດ. ເຮົາມາລໍເບິ່ງນຳກັນເນາະວ່າມັນຈະຂຶ້ນບໍ່. ໂຕນີ້ກໍຈະເປັນອີກເປັນລານໜຶ່ງເນາະ ທີ່ເຂົາເຈົ້າເອົາບັ້ງໄຟມາມັດຕິດໄວ້ນີ້ ແລ້ວກໍຈູດຂຶ້ນໄປທຸກຄົນ. ໂຕນີ້ເນາະຈະເປັນບັ້ງໄຟລ້ານວ່າຊັ້ນ ບຸນລ້ຽງຖາມເຂົາເຈົ້າເມື່ອກີ້ເນາະ. ບັ້ງໄຟລ້ານເຂົາເຈົ້າທີ່ເປັນບັ້ງໄຟທີ່ວ່າໃຫຍ່ເນາະ ໃຫຍ່ທີ່ສຸດໃນງານບຸນບັ້ງໄຟໃນປີນີ້ຊັ້ນຊະ. ສະບາຍດີ. ໂຕນີ້ກຽມຈະຈູດບໍ່ນີ້ນະ? ເຂົາເອີ້ນບັ້ງໄຟຫຍັງໂຕນີ້? ບັ້ງໄຟນ້ອຍບໍ? ບັ້ງໄຟ 3 ໂລເນາະ. ເຊິ່ງວ່າທຸກຄົນເນາະ ໂຕນີ້ເຂົາເຈົ້າ ເພິ່ນກຳລັງຈະກຽມໃນການທີ່ຈະຈູດຂຶ້ນໄປແລ້ວ ໂຕນີ້ຫັ້ນນະ. ເປັນບັ້ງໄຟນ້ອຍ ບັ້ງໄຟ 3 ໂລເນາະ. ເຊິ່ງວ່າບັ້ງໄຟລ້ານຈະຢູ່ຈຸດນັ້ນ. ເຮົາມາລໍຊົມເບິ່ງເນາະວ່າ ການທີ່ເຂົາເຈົ້າຈະຈູດບັ້ງໄຟໃນຄັ້ງນີ້ ມັນຈະຂຶ້ນງາມປານໃດເນາະ ແລະຂຶ້ນສູງປານໃດເນາະ. ສະບາຍດີ. ໂອ້ ໂຕນີ້ກໍກຽມຄືກັນເນາະ ກຽມຈະຈູດຂຶ້ນແລ້ວເນາະ. ເປັນບັ້ງໄຟ 3 ໂລເນາະ ໂຕນີ້ເນາະ. ໃນງານບຸນອັນບັ້ງໄຟປີນີ້ຫັ້ນນະ ມີບັ້ງໄຟລວມທັງໝົດຈັກບັ້ງ? ໂຕນີ້ບ້ານເພິ່ນເອົາມານຳນີ້ມີ 120 ບັ້ງ. 120 ບໍ? ແລ້ວບັ້ງໄຟລ້ານຈັກບັ້ງລະ? ທຸກຄົນເນາະ ເຊິ່ງວ່າງານບຸນບັ້ງໄຟປະຈຳປີຂອງຊາວບ້ານບໍ່ເນາະ ປີນີ້ກໍຈະມີບັ້ງໄຟທັງໝົດທຸກຄົນ 120 ບັ້ງເນາະ ແລ້ວກໍມີບັ້ງໄຟລ້ານບັ້ງດຽວ. ບັ້ງໄຟຈັກໂລ? ໂຕນີ້ທຸກຄົນຈະເປັນບັ້ງໄຟ 8 ໂລ. ເຊິ່ງວ່າໂຕນີ້ເນາະ ໂຕນີ້ກໍຈະເປັນບັ້ງໄຟ ໂຕນີ້ເປັນບັ້ງໄຟ 3 ໂລເນາະ ບັ້ງໄຟນ້ອຍ 3 ໂລ ໄຟນ້ອຍ. ຈູດລະຈັກບັ້ງລະອ້າຍ? ຈູດລະສອງບັ້ງບໍ? ຍັງເອົາມາສອງແຕ່ລະຈຸດຢູ່. ໂອ້ ມາແຕ່ຊິໄດນີ້ນະ? ມາແຕ່ເຊໂປນເນາະ. ບັ້ງໃຫຍ່ເນາະ ຫາເບິ່ງທຸກຄົນເນາະ ຫາເບິ່ງເຂົາເຈົ້າຈູດວ່າມັນຈະຂຶ້ນດີງາມສ່ຳໃດເນາະ. ໂຕນີ້ເຂົາເຈົ້າກຳລັງຍັດມຸ້ຍຍັດຫຍັງເຊື້ອເທີງກັນເຂົ້າໄປທຸກຄົນ. ໂຕນີ້ເປັນບັ້ງໄຟຂອງອັນນາຍບ້ານເນາະ ບ້ານນາໂຂງ ລາຄາ 600,000 ເນາະ. ໂອ້ ລາຄາບໍ່ທຳມະດາທຸກຄົນ. ເຊິ່ງວ່າບັ້ງນ້ອຍໆແບບນີ້ເນາະ ລາຄາມັນກໍສູງແພງເນາະ 600,000 ກີບເນາະລາຄາ. ໄຟເລີຍຊິຂຶ້ນຫ້າງ ຕິດຕັ້ງແລ້ວບໍ່ນີ້ນະ? ຕິດຕັ້ງ ຕິດຕັ້ງແລ້ວບັ້ງໄຟ. ເອົາເນາະທຸກຄົນ ຕອນນີ້ເຂົາເຈົ້າເນາະ ກຳລັງຈະຕິດຕັ້ງບັ້ງໄຟຂຶ້ນຫ້າງເປັນທີ່ຮຽບຮ້ອຍ ເຊິ່ງວ່າເຮົາມາລໍເບິ່ງລໍຊົມເນາະວ່າບັ້ງໄຟມັນຈະຂຶ້ນດີປານໃດເນາະ ມັນຈະຂຶ້ນສູງປານໃດ. ເຊິ່ງໃນການຕິດຕັ້ງຂອງເຂົາເຈົ້າທຸກຄົນ ເຂົາເຈົ້າຈະເອົາບັ້ງໄຟເນາະ ທີ່ວ່າເຂົາເຈົ້າກຽມໄວ້ແລ້ວເນາະ ລົງໄປສຸບໃສ່ຫ້າງ ຫຼືວ່າເປັນທໍ່ເຫຼັກແບບນັ້ນ ແລ້ວກະເຂົາເຈົ້າຈູດດ້ວຍອັນນັ້ນແຫຼະທຸກຄົນເນາະ. ເຊິ່ງຈະແມ່ນຈູດໄດ້ດ້ວຍໄຟຟ້າບໍ? ບຸນລ້ຽງຈະພາມາເບິ່ງເນາະ. ໂອ້ ເຂົາເຈົ້າຈະຈູດດ້ວຍໄຟຟ້າທຸກຄົນ ເຊິ່ງວ່າບຸນລ້ຽງເນາະ ເປັນຄັ້ງແລກທີ່ວ່າບຸນລ້ຽງເຄີຍມາເບິ່ງບຸນບັ້ງໄຟທຸກຄົນ. ໂຕນີ້ເນາະ ເຂົາເຈົ້າຈະຈູດດ້ວຍໄຟຟ້າ ຕໍ່ສາຍໄຟເຂົ້າແລ້ວກໍຈູດນະ. ບຸນລ້ຽງຄິດວ່າທຸກຄົນ ການເຂົາເຈົ້າຈູດບັ້ງໄຟ ເຂົາເຈົ້າຊິເອົາກາໄຟ ຫຼືວ່າເອົາຫຍັງແປດໃສ່ ມັນບໍ່ແມ່ນເນາະ. ໂຕນີ້ເພິ່ນກຳລັງກຽມຂຶ້ນຫ້າງເນາະ ກຳລັງຈະຈູດຂຶ້ນແລ້ວ. ເລີ່ມແລ້ວບໍ່ນີ້ນະ ເນາະ? ສອງ ສາມ. ໂອ້ ທຸກຄົນ ຖືວ່າຂຶ້ນໄປສູງພໍສົມຄວນນະ. ເຫັນບໍ່ທຸກຄົນເນາະ ຕອນນີ້ກໍຂຶ້ນໄປສູງພໍສົມຄວນ ຍັງຂຶ້ນໄປອີກຢູ່ທຸກຄົນ ຕອນນີ້ເນາະ. ໂອ້ ໄປ ຂຶ້ນໄປແລ້ວ ຂຶ້ນໄປແລ້ວ ຍັງບໍ່ມີວີ່ແວວວ່າຈະຕົກເທື່ອທຸກຄົນ ຕອນນີ້ເນາະ. ຕອນນີ້ເພິ່ນກຳລັງຈະກຽມຈູດຄືກັນທຸກຄົນ. ສະບາຍດີ. ບໍ່ໜັກບໍ່ນີ້? ຈັກໂລ ບັ້ງໄຟຈັກໂລນີ້? 3 ໂລ 5 ເນາະ. ໂອ້ ເຮົາມາລໍລຸ້ນນຳກັນທຸກຄົນວ່າຈະຂຶ້ນດີປານໃດເນາະ. ບັ້ງໄຟເຈ້ທອຍບໍ່? ເຊິ່ງວ່າດ້ານໜ້າເນາະທຸກຄົນ ກໍຈະມີອີກບັ້ງໜຶ່ງທີ່ເຂົາເຈົ້າກຽມຈະຈູດຂຶ້ນໄປແລ້ວຕອນນີ້. ໄປແລ້ວ. ບັ້ງໄຟທີ່ເຂົາເຈົ້າຈູດໃນປີນີ້ທຸກຄົນ ມີບັ້ງ 3 ໂລ ແລ້ວກະບັ້ງ 8 ໂລ ປະມານນີ້ຫັ້ນນະ. ໃຫຍ່ສຸດກໍຈະເປັນບັ້ງໄຟລ້ານ ແຕ່ວ່າຍັງບໍ່ທັນໄດ້ຈູດ ເຮົາມາລໍຕິດຕາມນຳກັນວ່າບັ້ງໄຟລ້ານມັນຈະເປັນຈັ່ງໃດເນາະ. ເອົາ ຕອນນີ້ກຳລັງກຽມພ້ອມກັນຢູ່ເນາະ ທີ່ຈະຈູດບັ້ງໄຟຂຶ້ນຟ້າແລ້ວຕອນນີ້. ສອງ ສາມ ເຮັດ. ເອົາ ເອົາ ເອົາ. ສຸດຍອດທຸກຄົນ. ສາມ ສອງ ໜຶ່ງ ສູນ. ໂອ້ ງາມປານຫຍັງເນາະ ພີ່ນ້ອງເຮົາເນາະ. ໂອ້ຍ ງາມເນາະ. ໂອ້ຍ ຊ່າງຍະໂສ. ເມື່ອກີ້ນີ້ບຸນລ້ຽງຍ່າງມາຈາກດ້ານນັ້ນເນາະ ທີ່ເຂົາເຈົ້າຈູດບັ້ງໄຟຫັ້ນນະ. ຫຼັງຈາກນັ້ນບຸນລ້ຽງຍ່າງມາຈຸດນີ້ ຈະພາທຸກຄົນເນາະ ເລາະເບິ່ງຕະຫຼາດນັດເຂົາເຈົ້າເນາະ. ຜູ້ໃດແດ່ບໍ່? ຄົນກະຄ່ອນຂ້າງຫຼາຍພໍສົມຄວນທຸກຄົນ. ເຊິ່ງວ່າເນາະ ຕອນນີ້ກໍເປັນຮ້ານອາຫານເຂົາອີກຮ້ານໜຶ່ງ. ບັ້ງໄຟເຂົາເຈົ້າຍັງຈູດບໍ່ທັນໝົດ ແຕ່ວ່າບຸນລ້ຽງກັບກ່ອນເນາະທຸກຄົນ. ຕອນນີ້ກໍເປັນເວລາ 3 ໂມງເຄິ່ງທຸກຄົນ ເຊິ່ງວ່າອາກາດກໍຮ້ອນພໍສົມຄວນເລີຍແຫຼະ. ວົງດົນຕີທີ່ເຂົາເຈົ້າມາລົງຈະເປັນວົງດົນຕີເທບພອນໄຊທຸກຄົນ. ມື້ຄືນນີ້ເນາະ ເຂົາເຈົ້າກໍໄດ້ມາເຊບແລ້ວຄືນໜຶ່ງເນາະ ເຊິ່ງວ່າມື້ນີ້ເປັນມື້ທີສອງນະທຸກຄົນ. ຕອນນີ້ແມ່ນເຂົາເຈົ້າເນາະ ໂຍນບ່ວງທຸກຄົນເນາະ ເຂົາເຈົ້າຈະໂຍນບ່ວງເອົາເພັດເນາະ. ບຸນລ້ຽງເນາະ ຈະພາທຸກຄົນຍ່າງເລາະ. ຕອນນີ້ກໍເປັນຮ້ານທີ່ເຂົາເຈົ້າຊັດໂຄມເປົ່າທຸກຄົນ. ໂອ້ ຮ້ານນີ້ເຕັມ ຮ້ານນີ້ຄົນຫຼາຍເລີຍເນາະ. ທາງຮ້ານເນາະ ເຂົາເຈົ້າຈະເອົາສິນຄ້າ ຫຼືວ່າເປັນກາຕູນບໍ ເປັນເຄື່ອງດື່ມ ຊັດໄດ້ຈັກລູກຈັກລູກ ແລ້ວກໍເອົາຕາມນັ້ນເນາະ. ລອງຊັດເບິ່ງ ລູກເທົ່າໃດເບົາ? ສາມລູກ 10 ພັນ. ເອົາລະທຸກຄົນເນາະ ຂ້ອຍຈະລອງຊັດເບິ່ງໂຄມເປົ່າລອງເບິ່ງເນາະ ເຊິ່ງວ່າຮ້ານເຂົາເຈົ້ານີ້ເນາະ ສາມລູກ 10 ພັນກີບທຸກຄົນ. ບຸນລ້ຽງຈະລອງຊັດເບິ່ງເນາະວ່າມັນຈະແຕກບໍ່. ເຮົາມາລອງ. ຕອນນີ້ສາວແຫຼກຳລັງຊັດ. ແມ່ນເດ້ລະ. ໂອ້ ສາມລູກ 10 ພັນ. ໂອ້. 10,000 ແລ້ວ. ຕົ້ນໃໝ່ເລີຍ. ໂອ້ ໄດ້ຢູ່ ໄດ້ຢູ່ແບບນີ້. ເອົາລະເນາະ ເອົາເລີຍ. ໂອ້ໂຫ ເສຍ 20 ແລ້ວ ໄດ້ຕົວໜຶ່ງ. ເສຍສາມເນາະ ເສຍ 20 ເນາະ 40,000 ແລ້ວເນາະ. ເອົາ ເຊິ່ງວ່າຫົກຄົນເນາະ ບຸນລ້ຽງສັດ 50,000 ແຕກແຕ່ບໍ່ໄດ້ຈັກລູກໜຶ່ງເນາະ. ໄດ້ສີ່ເບາະ? ເອົາ ເລືອກເອົາເນາະ. ຫົກຄົນ ຕອນນີ້ກໍຕະຫຼາດນັດເຂົາເຈົ້າກໍຈະໄປສຸດຢູ່ຫ້າງໂຕນີ້ຫັ້ນນະ ເຊິ່ງວ່າບຸນລ້ຽງຍ່າງມາກໍສຸດແລ້ວ. ທຸກຄົນເນາະ ສຳລັບບຸນລ້ຽງພາທຸກຄົນມາເບິ່ງບຸນບັ້ງໄຟຄັ້ງນີ້ເນາະ ບຸນລ້ຽງຈະຂໍຈົບພຽງສ່ຳນີ້ກ່ອນເນາະ. ຂອບມຸກຂອບໃຈສຳລັບຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງເຮົາ ເຊິ່ງວ່າຄລິບໜ້າເນາະ ເປັນຈັ່ງໃດໃຫ້ທຸກຄົນລໍຮັບຊົມ ລໍຕິດຕາມໃນຄລິບຕໍ່ໄປທຸກຄົນ ວ່າບຸນລ້ຽງຈະພາທຸກຄົນໄປຫຼິ້ນໃສເນາະ ໄປຖ່າຍຄລິບຢູ່ໃສຫັ້ນນະ. ຈະຂໍລາທຸກຄົນໄປກ່ອນເນາະ ບາຍບາຍ.